ສະບາຍດີ ສະບາຍດີທຸກຄົນ. ມື້ນີ້ຊິພາທຸກຄົນມາຫາທ່ຽວວັດ ພີ່ນ້ອງເອີຍ, ວັດທາດໂພນ ຢູ່ບ້ານໂພນທາດ ເມືອງພູມ ແຂວງສະຫວັນນະເຂດ. ມາກະຍ້ອນລັດຕັດຕອນຖ່າຍເອົາຕອນຢູ່ເຄິ່ງທາງ ກາຍເຄິ່ງທາງອີກ ພີ່ນ້ອງເອີຍ, ໃກ້ຈະຮອດແລ້ວ. ຄັນຊິເອົາແຕ່ບ້ານອອກໄປພັດຢ້ານມັນໄກໂພດ ມັນຊິຍືດເຍື້ອເວລາ ພີ່ນ້ອງຊິບໍ່ໄດ້ເຫັນທາດໂພນ ກໍເລີຍມາຕັດເອົາຢູ່ຕອນໃກ້ຊິຮອດນີ້ເລີຍ. ພາພີ່ນ້ອງເດີນທາງອີກແປັບໜຶ່ງກໍຊິຮອດແລ້ວ ບ້ານທາດໂພນເນາະພີ່ນ້ອງ. ລະຫວ່າງທາງ ຕາມຂ້າງທາງນີ້ກໍວິວງາມພີ່ນ້ອງເອີຍ, ມີຕົ້ນຕານຢືນຮຽງກັນໃສ່ຫຼາຍຢູ່, ຄ່ອຍໄປ ໂອ້ຍ ກວ້າງສຸດຕາພີ່ນ້ອງເອີຍ. ງາມຂະໜາດວິວຂ້າງທາງແຖວທາງໄປວັດທາດໂພນນີ້ພີ່ນ້ອງເອີຍ. ໂອ້ຍ ຄັກໆໆ ດິນດຳນ້ຳຊຸ່ມພີ່ນ້ອງເອີຍ, ນ້ຳໄຫຼຕະຫຼອດປີຕະຫຼອດແລ້ງເລີຍ, ບໍ່ໄດ້ແຫ້ງ ບໍ່ໄດ້ເຫືອດອີ່ສັງ. ຈະອ່ອນເຂດນີ້ຈິວ່າເນາະ. ທົ່ງນາເພິ່ນກໍກວ້າງສຸດແສງຕາພີ່ນ້ອງ. ໂອ້ຍ ບໍ່ຄືແຖວບ້ານບ່າວຄອນເອງໄດ໋, ບ້ານບ່າວຄອນນີ້ເປັນບ້ານດົງບ້ານປ່າພີ່ນ້ອງເອີຍ. ທົ່ງນາກະຫອມໆ, ຫົນທາງກະບໍ່ງາມຄືເພິ່ນໄດ໋, ເປັນຂຸມເປັນໂບກເປັນບໍ່ເປັນຫຍັງ. ອັນນີ້ກະເຂົ້າຮອດບ້ານທາດໂພນແລ້ວພີ່ນ້ອງເອີຍ. ຕອນນີ້ກະອີກຈັກໜ້ອຍກະຮອດແລ້ວວັດເນາະ, ວັດກະຢູ່ດ້ານທາງຕາເວັນອອກຂອງບ້ານເພິ່ນ. ໄປນຳກັນພີ່ນ້ອງ ໄປນຳກັນ ໄປທຳບຸນ ໄປແກ້ບະແກ້ບົນໄວ້ພີ່ນ້ອງ. ໄດ້ 2-3 ປີແລ້ວບໍ່ໄດ້ມາ, ໄປບະເພິ່ນໄວ້ 2-3 ປີແລ້ວ. ປີນີ້ຢ້ານມັນເຫິງເກີນໄປແຫຼະ ພາທຸກຄົນໄປແກ້ບະກ່ອນເດ້ພີ່ນ້ອງເອີຍ. ຊິຮອດແລ້ວເດ້ ຮອດທາງເຂົ້າວັດແລ້ວ. ເປັນຈັ່ງໃດພີ່ນ້ອງ? ພີ່ນ້ອງທຸກຄົນເຄີຍມາເຫັນຢູ່ບໍ່ວັດນີ້ນະ? ຄັນຜູ້ໃດບໍ່ທັນໄດ້ເຄີຍມາເຫັນກະ FC ທ່ານໃດທ່ານເຄີຍມາເຫັນກະມາໄດ້ເດີ. ແຖວບ້ານໂພນທາດ ເມືອງໄຊພູທອງ ພີ່ນ້ອງເອີຍ. ມາແຕ່ສະຫວັນກະລົງມາທາງຫຼັກ 35 ນີ້ກະລ້ຽວຊ້າຍ ເອີຍ ລ້ຽວຂວາ ລ້ຽວຂວາ ບໍ່ແມ່ນລ້ຽວຊ້າຍ ເວົ້າຜິດ ລ້ຽວຂວາລົງມາເລີຍ. ມາໄດ້ຫຼາຍທາງພີ່ນ້ອງເອີຍ. ມັນມີທາງຫຼາຍທາງເຂົ້າໄປເລີຍດຽວນີ້. ຄັນຊິມາທາງຫຼັກ 33 ຄ້າຍຄຸມຂັງທາງຫຼັກ 33 ນີ້ກໍໄດ້ພີ່ນ້ອງເອີຍ, ບໍ່ໄກ ຖືວ່າເປັນທາງລັດເດີໂຕນີ້ເດີ. ຄັນຊິລົງໄປພຸ້ນກໍເລີຍຫຼັກ 35 ລົງໄປພຸ້ນກໍ ມັນກໍຊິໄກແດ່ຈັກໜ້ອຍໜຶ່ງ. ຕອນນີ້ກໍຮອດແລ້ວພີ່ນ້ອງເອີຍ, ຈອດລົດເປັນທີ່ຮຽບຮ້ອຍ. ແລ້ວພວກເຮົາກໍຊິພາກັນໄປຫາເລາະຫາກິນເຂົ້າກິນນ້ຳກັນສາກ່ອນພີ່ນ້ອງເອີຍ. ຫຼັງຈາກທີ່ມາເມື່ອຍໆເນາະ ໄປຫາກິນເຂົ້າປຸ້ນເຂົ້າປາດກ່ອນ ຫາກິນເຂົ້າກິນນ້ຳກ່ອນ ຈັ່ງຊິພາກັນເຂົ້າວັດເຂົ້າວາເນາະພີ່ນ້ອງ. ອັນນີ້ກໍແມ່ນບ່ອນເພິ່ນຂາຍເຂົ້າປຸ້ນພີ່ນ້ອງເອີຍ ທີ່ເພິ່ນຕັ້ງເປັນພາເປັນພາຢູ່ນີ້ກະແບບນີ້ແຫຼະ. ໃຜຢາກກໍສັ່ງເອົາ ສັ່ງເອົາໂລດພີ່ນ້ອງເອີຍ. ເຂົ້າປຸ້ນກໍຖ້ວຍໜຶ່ງ 40 ພັນ ກໍຖືວ່າບໍ່ແພງພີ່ນ້ອງເອີຍ. ສ່ຳນີ້ກໍຖືວ່າພໍກິນຢູ່. ທາງດ້ານຫຼັງກໍຊິເປັນຮ້ານຂາຍປີ້ງໄກ່ພີ່ນ້ອງເອີຍ, ຮ້ານຂາຍປີ້ງໄກ່ ຂາຍເຝີ ຂາຍຕຳບັກຫຸ່ງ ຂາຍເຂົ້າ. ຄັນຜູ້ໃດບໍ່ມີເຂົ້າກໍມາກິນເຂົ້າຢູ່ພີ້ກໍໄດ້ ເພິ່ນມີຂາຍພີ່ນ້ອງເອີຍ. ຊຸມເຮົາກໍພາກັນນັ່ງກິນເຂົ້າປຸ້ນ ເວົ້າຫຍອກກັນຫົວໄປນຳພີ່ນ້ອງເອີຍ ສະໜຸກ. ມາທ່ຽວມື້ນີ້ ຄົນກໍບໍ່ຫຼາຍປານໃດພີ່ນ້ອງເອີຍ ບາງໆ. ມື້ນີ້ຄົນບໍ່ຫຼາຍ ແດດກໍຮ້ອນໆເນາະ. ກິນເຂົ້າອີ່ມເຕັມທ້ອງແລ້ວ ຈຶ່ງພາພີ່ນ້ອງເຂົ້າໄປເບິ່ງໃນວັດເນາະພີ່ນ້ອງເນາະ. ພາກັນນັ່ງກິນເຂົ້າຈັກໜ້ອຍໜຶ່ງ ມາກໍບໍ່ຫຼາຍພີ່ນ້ອງເອີຍ ປະມານຫົກເຈັດຄົນນີ້ແຫຼະ. ມີແຕ່ແມ່ຍິງທັງເບິດ ຜູ້ຊາຍຜູ້ດຽວທໍ່ຜູ້ເຈົ້າເອງ. ເຂົ້າປຸ້ນກໍເຕັມຖ້ວຍພີ່ນ້ອງເອີຍ ຖ້ວຍໜຶ່ງກໍຖາມເພິ່ນວ່າ ເພິ່ນວ່າ 40 ຜູ້ໃດນີ້ນະ ຖ້ວຍໜຶ່ງນີ້ນະ. ນ້ຳຫົວເສືອຕຸກນ້ອຍ ຕຸກກາງຫັ້ນນະ ຕຸກນັ້ນນະ 10 ພັນພີ່ນ້ອງ. ພໍຊື້ ພໍຊື້ ພໍກິນ ຖ້ວຍບັກໃຫຍ່ເລີຍ ເຂົ້າປຸ້ນກັນນະ. ມີຕີນໄກ່ພ້ອມເພິ່ນ ແຊບໆ ກິນກໍໄດ້. ເຂົ້າວັດໂຕະບັດນີ້ເນາະ. ທີ່ນ້ຳ ໂອ້ ກິນນ້ຳກ່ອນ. ໃຫຍ່ແທ້ ໂຕນ້ອຍກວ່ານີ້ບໍ່ມີເນາະ. ມີບໍ່ເງິນ 10 ພັນນີ້ກະ. ໂອ້ຍ ມາຕອນທ່ຽງແດດ. ດຶງກັນນີ້ຫຍັງນີ້ນະ ແບກ. ໂອ້ ໄປ ໄປ ໄປພີ້ກ່ອນ ໄປພີ້ກ່ອນເດ້. ທາງດ້ານຫຼັງຊິມີໜອງສະເນາະ ໜອງສະໃຫຍ່. ອັນນີ້ກໍຊິແມ່ນໄກພີ່ນ້ອງເອີຍ ໄກພາທ່ຽວວັດ ເພິ່ນກະບໍລິການເຮົາດີຢູ່ເດ້ພີ່ນ້ອງເອີຍ. ຄ່າໂຕເພິ່ນກະບໍ່ໄດ້ເອົາແພງດອກພີ່ນ້ອງເອີຍ ຖ່າຍຮູບນຳເພິ່ນສອງສາມໃບກໍແລ້ວ ຖືວ່າຈົບ. ເພິ່ນກະບໍ່ໄດ້ມີຫຍັງຫຼາຍດອກ. ອັນແບບວ່າຫາຄ້າຂາຍນະ ຄ້າຂາຍແບບໃຫ້ໄດ້ເງິນໄດ້ຄຳສັງນັ້ນແຫຼະ ໃຫ້ລ່ຳໃຫ້ລວຍນັ້ນແຫຼະ ບະຕົວນັ້ນແຫຼະ ໃຫ້ລູກຄ້າຫຼາຍໆນັ້ນແຫຼະ. ໂອ້ ວັດວາເພິ່ນກໍງາມເນາະພີ່ນ້ອງເນາະ ຕົກແຕ່ງງາມ ສະອາດງາມຕາພີ່ນ້ອງເອີຍ ງາມຄັກຂະໜາດ. ບໍລິເວນວັດ ໂອ້ຍ ຂອງໃຫຍ່ຄັກຂະໜາດ. ຕີຄູ່ປີເດີນາງເດີ ມາປີນີ້ກໍຂູດ ຂູດນັ້ນຈົນເລັບມືຂາດ ເລັບມືຍິກອອກກໍບໍ່ດັບ. ຈັກປີແລ້ວເຮົາບໍ່ໄດ້ມານີ້ ແມ່ນ 3 ປີແລ້ວ ສາມແລ້ວມະ. ມາບໍ່? ເອີ ບໍ່ໄດ້ມາ ລອຍມາຊະ. ເອີເນາະ ມາກໍບໍ່ໄດ້ເຮັດຫຍັງນາງ ມາກໍຄົນຫຼາຍແລ້ວຢ່າຊິ. ໄປອັນນັ້ນກ່ອນ ໄປເຮັດຫຍັງເຂົາເອີ້ນນະ ເອົາຂັນ ໄປເອົາຂັນ ແກ້ບະ ມັນກໍບະບໍ່ ແກ້ບໍ່? ຂັນແກ້ ແກ້ຄືກັນ ຂັນແກ້ຄືກັນ. ຂັນແກ້ອັນນີ້ ຂັນແກ້. ເອີ ເຮັດກະຢ່ອງໄວ້ເນາະ ບາດນີ້ເນາະ ແຕ່ເກົ່າໂລດຈັກສັງພິຍາທັງມາ ວັນນີ້ເຮັດກະຢ່ອງໄວ້ຮຽບຮ້ອຍ. ແບບນີ້ນະສະບາຍເນາະ ເພິ່ນວ່າເອົາກະຕ່າ ເອົາມັນສະບາຍ ແຕ່ງເຂົ້າໃຫ້ເບິດ. ເທົ່າໃດ? 60. ຕັ້ງຂັນຫ້າພ້ອມບໍ່? ຂັນຫ້າ ຕັ້ງຫ້າ ແກ້ນີ້ມີອັນນັ້ນເນາະ ແກ້ແຕ່ອັນນີ້ ອັນນີ້ຮຽບຮ້ອຍເລີຍ. ຢ່າວ່າມີ ແກ້ກັບບາ ເອີ ບາເດີ ເຈົ້າມີຫຍັງຄັນແນ່? ອ້າວ ແກ້ຕົວນີ້ ເຈັດສີ່ເທື່ອ ໄປ ນີ້ຂັນ ອັນນີ້ຄືຂັນແກ້ເດ້ນີ້ ຂັນແກ້ ຄືຂັນແກ້ ຂັນບະນະຄືຂັນຫ້າເນາະ. ມີຕົນອີກບໍ່? I don't know ເດີ ຖາມເຂົາເບິ່ງດູ. ອັນນະ ຕີໄປໂລດ. ຕົ້ນບໍ່ແມ່ນບໍ່ຢູ່ບ່ອນແກ່ໂລດນະ. ເອີ ນະ ຮະ ເອີ ນີ້ນະ ຕົ້ນກໍຢູ່ນີ້ນະ. ມີຕົ້ນ ຕົ້ນໜຶ່ງ ແລ້ວກໍຕົ້ນໜຶ່ງ 20. ຕົ້ນໜຶ່ງ 20 ພັນ. ອໍ ອັນນັ້ນກະມືດເນາະ. ຖືເອົານີ້ ເອົາໄວ້ຢາດນ້ຳໃຫ້ເພິ່ນນີ້ນະ. ຮະ? ເງິນໃສ່ກະຕ່າ. ຍໍຕົ້ນໄວ້ເດີ ແກ້ບາພ້ອມກັນ. ຍໍໂລດເດີ. ຍໍຕົ້ນໄວ້. ຍໍຕົ້ນ. ສາທຸ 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 ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ພຸດທະປູຊາ ທຳມະປູຊາ ສັງຄະປູຊາ ອິມານິ ມະຍັງ ພັນເຕ ສັບພະລຸກຂາ ໂພສະນັງ ພຸດທັງ ສະລະນັງ ວະລະຫັງ ສັງເຕ. ຫຼັງຈາກທີ່ໃຫ້ຄູບາເພິ່ນຮ້ອງເພິ່ນອັນນັ້ນໃຫ້ ແລ້ວກະເຮົາກະ ບາດນີ້ກະຖືຂັນແກ້ຂັນບະໄປຍໍຖວາຍເພິ່ນ ພີ່ນ້ອງເອີຍ ຮ້ອງເພິ່ນອີກເທື່ອທີສອງ ບາດນີ້ນະເປັນເຮົາເອງຮ້ອງ ພີ່ນ້ອງເອີຍ. ມາແລ້ວກະຂຶ້ນໄປເລີຍ. ອັນນີ້ກະແມ່ນທາດໂພນ ພີ່ນ້ອງເອີຍ ພະທາດໂພນນີ້ກະ ລອບໆເພິ່ນກະ ດຽວນີ້ນີ້ຊິປູພົມຢູ່ທາງນອກເນາະ ພີ່ນ້ອງ ໄວ້ສຳລັບອັນວາງດອກໄມ້ ແລ້ວກະຈຸດທູບ ພີ່ນ້ອງເອີຍ ລອບໆອັນຂ້າງພະທາດເພິ່ນນີ້ນະ. ອັນນີ້ກະເຮົາກະຊິເຂົ້າໄປໃນພຸ້ນແຫຼະ ແຕ່ວ່າໄປຫາຈຸດທູບກ່ອນ ຕອນນີ້ກະ ຮ້ອນວະ. ໂອ້ ຄັນໃສ່ລ່ອງເຊີຟຣີ. ມັນຮ້ອນກໍວ່າຮ້ອນເລີຍເນາະ ໃຜຊິວ່າຮ້ອນຄືວ່າເຢັນ. ໂອ້ຍ ຕ້ອງສາມຮອບພຸ້ນໃດ໋ນີ້ນະເດ້ ຫາກະໄດ້ຮອບໜຶ່ງ. ເມື່ອກີ້ນີ້ເຮົາກໍໄດ້ວຽນທູບວຽນທຽນເພິ່ນເນາະ ພີ່ນ້ອງ ພາກັນຍ່າງອ້ອມຮອບເພິ່ນສາມຮອບ ແລ້ວກໍຈັ່ງມານັ່ງກາບສັກກາລະບູຊາເພິ່ນ. ບາດນີ້ກໍໄດ້ຍໍຂັນຖວາຍເພິ່ນ ພີ່ນ້ອງເອີຍ. ໃນເມື່ອແກ້ບາແກ້ບົນແລ້ວກະ ເຮົາກະຍ່າງອອກມານອກ ພວກແມ່ຍິງເພິ່ນກະຫາເລາະຖ່າຍຮູບຫຼິ້ນ ພີ່ນ້ອງເອີຍ ສະໄຕຂອງແມ່ຍິງນັ້ນແຫຼະ ຖ່າຍກັບຜູ້ນັ້ນ ຖ່າຍກັບຜູ້ນີ້ ຖ່າຍກັບລູກກັບຫຼານເພິ່ນນັ້ນແຫຼະ ຖ່າຍມຸມນັ້ນ ແລ້ວກໍມາຖ່າຍມຸມນີ້. ໂອ້ຍ ຈັ່ງແມ່ນຊາດ ມາທ່ຽວເທື່ອນີ້ກະບໍ່ມີຫຍັງກັບເມືອດອກ ມີແຕ່ຮູບກັບຮູບນີ້ແຫຼະ ພີ່ນ້ອງເອີຍ. ໄດ້ເມືອກໍໄດ້ ບຸນນີ້ຈັ່ງໄດ້ບໍ່ໄດ້ດອກ ແນວບໍ່ເຫັນເນາະ ອັນທີ່ເຫັນກະຄືຖ່າຍຮູບນີ້ແຫຼະ ເປັນຮູບເມືອ ຮູບກັບໃບລະແສນພຸ້ນເດີ ພີ່ນ້ອງເດີ. ຖ່າຍຮູບກັນເດີ ດຽວນີ້ເດີ ບໍ່ຄືແຕ່ເກົ່າເດ້ ແຕ່ເກົ່ານີ້ 25,000 ນີ້. ແບັກ ແບັກ ຢາກງ່ຽງເດີເພິ່ນນີ້. ຫຼັງຈາກທີ່ຖ່າຍຮູບຖ່າຍຮອຍແລ້ວກະພາກັນຫາເລາະຊົມວິວຕາມບໍລິເວນວັດ ແລ້ວກະພາກັນກັບບ້ານ ພີ່ນ້ອງເອີຍ. ບາດນີ້ກໍໄດ້ ຍ່າງໄວໆ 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 ໄປ. ໂອ້ ຮ້ອນແດດ ພໍດີບ່າຍໂມງເລີຍ ທາງອອກ. ອັນນີ້ກໍຊິແມ່ນຂາກັບ ພີ່ນ້ອງເອີຍ. ຂາກັບນີ້ກໍຊິກັບທາງເກົ່າ ເພາະວ່າມັນຈໍໃນທາງນີ້ເນາະ. ຄັນຊິໄປທາງອື່ນກໍຢ້ານມັນໄກ ພີ່ນ້ອງເອີຍ. ບ້ານກໍບ້ານໄກແດ່ ຄັນຊິຮອດບ້ານກໍພຸ້ນແຫຼະ ມືດ ຕາເວັນຕົກດິນພຸ້ນແຫຼະ ໃຕ້ຕາລົດພຸ້ນແຫຼະ ເພື່ອຊິຮອດເນາະ. ບໍ່ໄດ້ໄກເດ້ ພີ່ນ້ອງເອີຍ 100 ກວ່າກິໂລພຸ້ນໃດ໋. ຂັບລົດກໍຊ້າເນາະ ຂັບໄວກໍຢ້ານ ບໍ່ຄຸ້ນກັບທາງເດ້ ພີ່ນ້ອງເອີຍ. ດົນໆມາເທື່ອໜຶ່ງ ຊົມວິວຂ້າງທາງກັບບ້ານຄືເກົ່າ ພີ່ນ້ອງເອີຍ. ສຳລັບພາພີ່ນ້ອງຫາທ່ຽວວັດທ່ຽວວານີ້ກະຂໍຈົບເທົ່ານີ້ ພີ່ນ້ອງເອີຍ. ຂໍຈົບຄລິບ ຈົບວິດີໂອໄວ້ກ່ອນ. ຂອບໃຈຫຼາຍໆເດີ ພີ່ນ້ອງເດີ ທີ່ເຂົ້າມາຊົມຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈຫຼາຍໆ. ຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນເດີ ພີ່ນ້ອງເດີ. ຂອບໃຈຫຼາຍໆເດີ. ໄປແລ້ວເດີ ບາຍບາຍ ພີ່ນ້ອງ ໄປລະ.